ມາເລາະເບິ່ງນາຍາມແລງພີ່ນ້ອງ ມາເລາະເບິ່ງເຂົ້າ ກຂ 6 ບ້ານ. ໂຕນີ້ງາມເດ້ພີ່ນ້ອງ. ມາເລາະເບິ່ງຕອນແລງ ກຂ 6 ໝົດເດ້. ຢືດຫຼາຍແລ້ວພີ່ນ້ອງເອີຍ. ກຂ 6 ນີ້ ຫວ່ານໂຕອອກໂຕບໍ່ອອກ ຫ້າງ ບໍ່ໄດ້ຫວ່ານຫຼາຍເຮີ້ຍເນາະ ຫວ່ານຫຼາຍຢ້ານມັນໜາໂພດ ຫວ່ານຫຼາຍຢ້ານມັນໜາ. ສີດຢານັ້ນໝົດແລ້ວນີ້ພີ່ນ້ອງ ຢາຄຸມຫຍ້າໝົດແລ້ວນີ້. ຈຸນີ້ຄືບໍ່ມີຫຍ້າປານໃດ. ບໍ່ມີຫຍ້າປານໃດ ໂຕນີ້ງາມຢູ່ພີ່ນ້ອງ ໂຕນີ້ໄຮ່ໃຫຍ່ໂຕນີ້. ແຕ່ເຂົາຫວ່ານ ອັນນັ້ນກໍຫຼານ ຂອງຫຼານ ອັນນັ້ນກໍໄດ້ ອອກແລ້ວເຂົາກໍໄດ້ ຂອງຫຼານ. ຫວ່ານລະບໍ່ໄດ້ເຂົ້າປານໃດ ບໍ່ຄືດຳເດ້ພີ່ນ້ອງເອີຍ. ແຕ່ວ່າເຮັດໃດເນາະ ເວລາມັນເຈາະ ອັນໜຶ່ງ ອັນສອງມາກະເວົ້າມູນຄ່າ ມູນຄ່າອັນຈ້າງພີ່ນ້ອງເອີຍ ແພງເນາະ. ຢູ່ພີ້ກະວັນໜຶ່ງກະ 300 400 ບາດລະ ຕົກ 200,000 ປາຍ. ບາງຄົນກໍຈ້າງຮອດ 300,000 ໄປປູກຢາງ ແລ້ວກໍໄປປູກຢາງແລ້ວເຂົາກໍຢາກໄດ້ອັນຕາມປູກຢາງແລ້ວບາດນີ້ຮະ ເຮົາກໍຄາແລະດຳນາເນາະ. ໄທບ້ານດຽວກໍບໍ່ຫຼຸດ 200,000 200,000 ກໍເຮັດໃຫ້ເຮົາຈົບເຈືອໄຄຢູ່ພີ່ນ້ອງເອີຍ ວັນລະ 200,000 300,000. ມາບາງຄົນກໍ 10 ໂມງກໍຂຶ້ນລະ ເຮົາພັດຜູ້ຈ້າງຊິໃຫ້ເຮັດວຽກສ່ຳອັນ ຜູ້ເຈົ້ານາຊິໃຫ້ເຮັດວຽກສ່ຳອັນນັ້ນຊິກໍບໍ່ປານໃດແລ້ວເນາະ. ເຮົາກໍຄາເດ້ ເຮົາກໍໄດ້ ເຂົ້າຫາກະຫວ່ານ. ຊິອັນ